ຢູ່. ໄຫ້ ໄຫ້ເລື່ອງຫຍັງ? ໄຫ້ສໍ້ນຳລູກນຳຫຼານເອງບໍ່ມີນີ້ແລ້ວລູກເອີຍ. ທຸກຍາກລູກເອີຍ. ໂອ້ ພີ່ນ້ອງ ເຖົ້າເລີຍ. ໂອ້ ລູກເຕົ້ານຳ. ໂອ້ ບໍ່ໄຫ້ກະຢ່າແມ່ຕູ້. ເກີດມາກະຫຼານຢາກກິນນົມໄຫ້ແລ້ວຂ້ອຍ. ບໍ່ມີເງິນຊື້ ນ້ອຍອັນນີ້. ໂອ້ ໄຫ້. ຂ້ອຍກະມີເທົ່ານີ້ເດີແມ່ຕູ້ເດີ ມີ ໂດຍ ເອົາໄວ້ຊື້ນົມໃຫ້ຫຼານນີ້ເດີແມ່ຕູ້ເດີ. ໂດຍ ໂດຍ ເອົາ ເອົາ ເອົາ. ໂດຍ ຮັ່ງໃຫ້ມີເດີລູກເອີຍ. ໂດຍ ເຈົ້າໄປນຳລົດນຳຍົນກະໃຫ້ຕະຫຼອດປອດໄພ. ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້ເດີ. ບໍ່ໄຫ້ ບໍ່ໄຫ້. ບໍ່ເປັນຫຍັງລູກ ບໍ່ໄຫ້. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ມາແຕ່ໃສເຈົ້າ? ມາແຕ່ນາລູກເອີຍ. ມາແຕ່ນາ. ແມ່ນ. ກະແບບ ເອົາຫຼານມານີ້ແຫຼະ. ເອົາຫຼານມາໃຫ້ນ້າບ່າວເບິ່ງບໍ່? ແມ່ນ. ຢາກມາໃຫ້ນ້າບ່າວສຳພາດບໍ່? ໂດຍ. ໂດຍ ເປັນຈັ່ງໃດລະ? ຢູ່ດີມີແຮງຢູ່ບໍ່? ໂດຍ. ກິນເຂົ້າກິນນ້ຳແລ້ວລູກ? ກິນແລ້ວ. ກິນແລ້ວ. ຄືວ່ານຸ່ງແພຕະໂລແບບນີ້? ບໍ່ມີ. ບໍ່ມີ. ບໍ່ມີເຄື່ອງນຸ່ງບໍ່? ໂດຍ. ໂອ້ ຕາກະບາບກະບໍແລ້ວພີ່ນ້ອງເອີຍເນາະ ເຫັນແຕ່ລະຄລິບກະໄດ້. ສະບາຍດີເດີ. ສະບາຍດີ. ໂດຍ ລູກເອີຍ ບໍ່ເປັນຫຍັງ. ອີຫຼ້າເຄີຍເຫັນນ້າບ່າວຢູ່ບໍ່ລູກ? ເຄີຍເຫັນ. ເຄີຍເຫັນ. ເຈົ້າເຫັນທາງໃດລູກ? ເຫັນຢູ່ໃນໂທລະສັບ. ເຫັນຢູ່ໃນໂທລະສັບ. ໂດຍ. ນ້າບ່າວຊື່ຫຍັງລູກ? ບໍ່ຮູ້. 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 ໂດຍ ເຫັນ. ພໍ່ແມ່ອີຫຼ້າໄປໃສ? ເຂົາໄປຢາ. ໄປປູກຢາ. ໂດຍ. ປູກຢາຢູ່ໃສລູກ? ຮູ້ບໍ່? ເຫັນພໍ່ໄປ. ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ກະມາເຈີອີກເຄສໜຶ່ງພີ່ນ້ອງເອີຍ ແຕ່ວ່າຕອນນີ້ເພິ່ນອອກມາລັດບ່າວແກ້ວວ່າຊັ້ນຊະພີ່ນ້ອງເນາະ. ແຕ່ວ່າເພິ່ນກະໂທມາກະຕັ້ງແຕ່ 11 ໂມງພີ່ນ້ອງວ່າຊັ້ນ ລະກະເພິ່ນກະວອນຂໍວ່າຢາກໃຫ້ບ່າວແກ້ວນຳມາເບິ່ງມາສຳພາດເພິ່ນວ່າຊັ້ນ. ທັງອີຫຼ້າສອງຄົນນີ້ ລະກະພໍ່ແມ່ເພິ່ນກະໄປຫາທຳງານຫາເງິນວ່າຊັ້ນຊະ ກະປະລູກໃຫ້ແມ່ຕູ້ລ້ຽງເນາະ. ໂດຍ. ໂດຍ ໂດຍ ໂດຍ. ເປັນຈັ່ງໃດເລື່ອງລາວເພິ່ນໄປນະ ເປັນຈັ່ງໃດ ແຍກກັນຢູ່ບໍ່ ຫຼືວ່າເປັນຈັ່ງໃດ? ບໍ່ ບໍ່ໄດ້ແຍກລູກເອີຍ. ບໍ່ໄດ້ແຍກ. ໄປຫາຜົວຊວນ ໄປຫາມາໃຊ້ໜີ້ ຢາກໃຫ້ວິດ. ໃຊ້ໜີ້ເລື່ອງຫຍັງ? ໜີ້ຊື້ນານຳອ້າຍ ນາ 15 ໄຮ່. ໂດຍ. ແລະ 20 ພັນ ອ້າຍຢາກໄດ້ນຳຫັ້ນ ໄປເຮັດນຳເພິ່ນ ໄປເຮັດນາເພິ່ນ 2 ປີແລ້ວ. 20 ພັນບາດບໍ່? ແມ່ນ. ໂອ້ 20,000 ບາດພີ່ນ້ອງເອີຍ. ລະເພິ່ນຂາຍໃຫ້ເລີຍ? ເອີ ແລະອ້າຍຂາຍໃຫ້ເລີຍ ອ້າຍຄິງໆນີ້ແຫຼະ. ໂອ້. ແລະນ້ອງແລະເມືອສູ່ຜົວ ແລະບໍ່ມີ ທຸກຍາກ ເຮືອນແມ່. ທຸກຍາກ. ໂອ້. ແລະບໍ່ມີໄຮ່ກ້ານາກິນແຫຼະ. ໂດຍ. ອີຫຼ້າຮຽນຢູ່ບໍ່ລູກ? ບໍ່. ບໍ່. ກິນເຂົ້າແລ້ວບໍ່ເຈົ້າຫະ? ກິນແລ້ວ. ໄດ້ຫຍັງກິນລູກ? ກິນເຂົ້າກັບແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ໃຜໄປຫາໜໍ່ໄມ້? ແມ່ເຮົາ. ແມ່. ໂດຍ. ຕອນນີ້ອີຫຼ້າຢູ່ກັບແມ່ບໍ່? ໂດຍ. ພໍ່ແມ່ອີຫຼ້າຝາກເງິນມາໃຫ້ຢູ່ບໍ່ລູກ? ບໍ່. ບໍ່ໄດ້ຝາກ. ໂດຍ. ເພິ່ນໄປຈັກເດືອນລະ? ຍັງບໍ່ຮອດເດືອນ. ຍັງບໍ່ທັນຮອດເດືອນ. ອີຫຼ້າບໍ່ໄດ້ມີສົ້ງນຸ່ງບໍ່ລູກ? ແນວເວົ້າແຫຼະ ເດັກນ້ອຍອີ່ຫຼີລູກເອີຍ. ໂດຍ ໂດຍ ບໍ່ເປັນຫຍັງ. ໂອ້ ພີ່ນ້ອງເອີຍ ບໍ່ມີຮອດເຄື່ອງຊິນຸ່ງເນາະ. ອີຫຼ້າອາຍຸຈັກປີແຫຼະ? ຍັງບໍ່ຮູ້. ອີຫຼ້າເຄີຍໄປໄທບໍ່? ບໍ່ເຄີຍ. ອີຫຼ້າຊື່ຫຍັງລູກ? ຊື່ອ້ຳ. ຊື່ອ້ຳ. ໂດຍ. ນ້ອງເດ້ຊື່ຫຍັງ? ຊື່ພາມີ. ພາມີ. ຂໍໂທດເດີ ຂໍຖາມຊື່ ຊື່ແມ່ຕູ້ຊື່ຫຍັງ? ຊື່ແມ່ນາ. ແມ່ນາ. ໂດຍ. ແມ່ນາ. ດຽວນີ້ນະ ເຈົ້ານະລ້ຽງຫຼານຜູ້ດຽວບໍ່ແມ່? ລ້ຽງຜູ້ດຽວແຫຼະ ລູກໄປໝົດແຫຼະລູກເອີຍ. ລູກໄປ. ລູກໂຕລູກສາວກົກຫາກະເພິ່ນໄປຕັດອ້ອຍ. ໄປຕັດອ້ອຍ. ໂດຍ. ລູກໃພ້ຫາກະປະນຳແມ່ ກັບເພິ່ນໄປຕັດອ້ອຍ. ໂດຍ ໂດຍ ໂດຍ. ແລ້ວກະແມ່ຢູ່ຜູ້ດຽວ ບາງມື້ແມ່ກະໄຫ້ຈົນຄໍແຫບ ແມ່ຍັງເວົ້າຢູ່. ໄຫ້ ໄຫ້ເລື່ອງຫຍັງ? ໄຫ້ສໍ້ນຳລູກນຳຫຼານເອງ ບໍ່ມີນີ້ແລ້ວລູກເອີຍ. ບໍ່ມີ. ທຸກຍາກລູກເອີຍ. ໂອ້ ພີ່ນ້ອງເອີຍ ດຽວ ໂອ້ຍ ບໍ່ໄຫ້ ບໍ່ໄຫ້ ກະຢ່າ ບໍ່ໄຫ້. ຜິດແຕ່ເຂົາເອງຊົ່ວລູກເອີຍ ບໍ່ມີຫຍັງເທົ່າເລີຍ. ໂອ້ ລູກປາດເຕົ້ານຳ. ໂອ້ ບໍ່ໄຫ້ກະຢ່າແມ່ຕູ້. ເກີດມາກະຫຼານຢາກກິນນົມໄຫ້ແລ້ວຂ້ອຍ. ບໍ່ມີເງິນຊື້ບໍ່? ບໍ່ມີລູກ ບໍ່ມີເງິນຊື້ນົມໃຫ້ລູກບໍ່? ບໍ່ມີເງິນຊື້ນົມໃຫ້ອີນ້ອຍໆອັນນີ້. ໂອ້ ໄຫ້ ໄຫ້ເນາະ. ເຂົ້າກິນກໍບໍ່ໄດ້ມີບໍ່? ບໍ່ລູກ ມີຢູ່ເຂົ້າຫາ ແມ່ກໍໄດ້ 30 ປີນີ້ຫາ. 30 ບໍ່? ໂດຍ. ໂອ້ ບໍ່ແມ່ນບໍ່ມີດອກລູກເອີຍ ພໍໄດ້ກິນຢູ່ເຂົ້າ ແມ່ກໍໄມ່ອຳໄມ່ຫອມດອກ. ຕ່າງໂຕແມ່ທຸກນຳລູກນຳຫຼານ ແລະແມ່ໄຫ້ຄືຊົ່ວຄືຊາມກະດຽກດອກ. ໂດຍ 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 ໂດຍ. ຕັ້ງໃຈ ຕັ້ງໃຈ ບໍ່ ໂອ້ ພີ່ນ້ອງເອີຍ ແມ່ຕູ້ກະ ເພິ່ນກະຮ້ອງໄຫ້ ພີ່ນ້ອງເອີຍ ເພາະວ່າບໍ່ມີເງິນຊື້ນົມໃຫ້ຫຼານວ່າຊັ້ນຊະ. ລູກເຕົ້າກະໄປປະ ໄປຫາຮັບຈ້າງເນາະ ມາໃຊ້ໜີ້ໃຊ້ສິນວ່າຊັ້ນ ພີ່ນ້ອງເອີຍ ແຕ່ວ່າປະລູກໃຫ້ແມ່ຕູ້ລ້ຽງຜູ້ດຽວເນາະ. ເຈົ້າລ້ຽງສອງຄົນນະບໍ່ແມ່ຕູ້? ບໍ່ແລະ ໝົດອັນລະລູກຫຼານຂ້ອຍກໍຢູ່ພຸ້ນກໍສີ່ຄົນນະ ຫຼານນ້ອຍ. ຫຼານນ້ອຍຜູ້ຊາຍບໍ່? ຜູ້ຊາຍສອງ ອັນນ່າ ຜູ້ຍິງພຸ້ນກໍສອງຢູ່ພາກນະ. ໂອ້ ຫາກເຂົາອີນະມັນໃຫຍ່ ມັນໄປໂຮງຮຽນກັບບັກຜູ້ຊາຍອັນນະ. ໂດຍ. ອີນີ້ລະແມ່ບໍ່ໃຫ້ໄປ. ໂດຍ. ໄປບັດແມ່ຮັກສາເດັກນ້ອຍນີ້ບໍ່ກຸ້ມເດ້ ແມ່ຢາກໄປຫາໜໍ່ໄມ້ໜໍ່ມັນ ໂດຍ ຂຸດກະປູກະແປ້ງຫັ້ນແຫຼະລູກເອີຍ. ໂດຍ. ຜູ້ຢູ່ຖຽງນະກະຄົນລະພໍ່ລະແມ່ບໍ່ ຫຼືວ່າແມ່ດຽວ? ບໍ່ ຄົນລະພໍ່ລະແມ່. ໂຕນັ້ນ ໂອ້ ລູກເອື້ອຍແດ່ ລູກອ້າຍແດ່ ຢູ່ພາກນະຫາລູກເອີຍ. ໂດຍ. ມື້ອື່ນລະຄັນມາເວັນລະ ລູກຢາກເຫັນລະໄປເບິ່ງລູກເອີຍ. ໂດຍ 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 ຊິໄປເບິ່ງດອກ ແຕ່ວ່າ ອັນນີ້ລະ ອັນນີ້ລູກສາວຫຼ້າໂຕນີ້ ລູກສາວຫຼ້າສອງຄົນນີ້ບໍ່? ໂດຍ. ລູກສາວຫຼ້າ ແລະເພິ່ນເມືອເຮືອນຜົວ ເມືອເຮືອນຜົວ ຄືເຮືອນຜົວກໍທຸກຍາກ. ໂດຍ. ທຸກຍາກ ແລະເຂົ້າກໍໄດ້ປີ 10 ປີ 20 ແຫຼະ ບໍ່ມີແຫຼະ ປະອ້າຍໃຫ້ເຮັດນາອ້າຍ. ໂດຍ ໂດຍ ໂດຍ. ແລະຂຶ້ນເຮັດນາອ້າຍຢູ່ຫ້ວຍພ້ອງພຸ້ນນາຫັ້ນ. ບໍ່ແມ່ນນານຳມື້ນີ້ໄດ໋ລູກເອີຍ. ໂດຍ ນາໂຄກ. ໂດຍ. ນາ 15 ໄຮ່ດອກ ມັນກະ ອ້າຍໃຫ້ຊື້ເອົາ. ໂດຍ. ໂຕຊື້ເອົາຊະລະເອີຍ ໂຕກໍບໍ່ມີບ່ອນກິນ ວ່າແຕ່ຊິປັນໃຫ້. ມີແຕ່ວ່າຢູ່ເຮືອນນະມີ ຢູ່ບ້ານນະມີເຮືອນບໍ່? ມີລູກເອີຍ ເຮືອນນະ. ມີເຮືອນໃຫຍ່ບໍ່? ໃຫຍ່. ໂອ້ ເຮືອນແບບໃດ? ເຮືອນໄມ້ບໍ່? ເຮືອນໄມ້ນີ້ແຫຼະລູກເອີຍ. ໂອ້ ແຕ່ເຮືອນໃຫຍ່ຢູ່. ເອີ ໃຫຍ່. ໂດຍ ໂດຍ ແຕ່ວ່າແມ່ຕູ້ ອັນ ພໍ່ຕູ້ກໍຍັງຢູ່ບໍ່? ຍັງ ຜົວແມ່ຕູ້ນີ້ຕາດຽວ ໄປຕັດອ້ອຍລາວກະ ຕາດຽວ. ລາວ ໂດຍ ພິການຕາບໍ່? ໂດຍ. ລາວໄປຕັດອ້ອຍ. ໂດຍ. ລາວກໍໄດ້ຢູ່ບໍ່ ໄປຕັດອ້ອຍກໍໄດ້? ຈັກແຫຼະ ຍັງບໍ່ເຫັນເພິ່ນມາ. ລາວໄປຈັກມື້ແລ້ວ? ແຕ່ເຫິງແຫຼະ ຈັກມື້ແລ້ວ ແມ່ກໍບໍ່ໄດ້ເປັນນຳ. ອີ່ຫຼ້າສອງຄົນເນາະ ພີ່ນ້ອງເອີຍ. ແຕ່ກະບາບກະບໍ. ໂອ້ຍເນາະ ພີ່ນ້ອງເອີຍ ທາງບ່າວແກ້ວກໍບໍ່ຈັກຊິວ່າເລີຍ ພີ່ນ້ອງເອີຍ. ທາງແມ່ຕູ້ເພິ່ນກະຮ້ອງໄຫ້ວ່າຊັ້ນ ບໍ່ມີເງິນຊື້ນົມໃຫ້ລູກໃຫ້ຫຼານວ່າຊັ້ນ. ເສື້ອເຄື່ອງນຸ່ງບໍ່ມີນຸ່ງບໍ່ລູກ? ໂດຍ. ມີແຕ່ເຄື່ອງດຽວນີ້ບໍ່? ຊຸດດຽວນີ້ບໍ່? ໂດຍ. ໂອ້ ຜູ້ນ້ອງນີ້ກະບໍ່ໄດ້ມີຊົງເສື້ອນຸ່ງ ພີ່ນ້ອງເອີຍ ເສື້ອຜ້າຜ້າແພກໍບໍ່ໄດ້ມີເນາະ. ມີກະຊົງອັນອ້າຍລູກປ້າ ເຂົາບໍ່ໃຫ້ລະເດັກນ້ອຍ ເຂົາບໍ່ໃຫ້ເນາະ. ເອີ ເຂົາກໍບໍ່ໃຫ້ມັນ. ນັ້ນແຫຼະ ບໍ່ໃຫ້ແມ່ໄຫ້ແມ່ຮ້ອງແມ່ເຫຼືອໃຈ ມັນບໍ່ມີ. ເຫຼືອໃຈເນາະ. ໂດຍ ໂດຍ. ແຕ່ວ່າຫຼັກໆນີ້ແມ່ຕູ້ຢາກ ຄວາມຝັນແມ່ຕູ້ຢາກໄດ້ອີ່ຫຍັງກ່ອນ? ຢາກໄດ້ດິນເຮືອນ ຢາກໄດ້ເຮືອນໃຫ້ລູກ ລູກເອີຍ. ຢາກໄດ້ເຮືອນ ພໍລູກໄດ້ ເອີ ກັບດິນ. ໂອ້ ດິນແມ່ກະມັນບໍ່ກວ້າງບໍ່ຂວາງ ພໍແຕ່ຍໍເຮືອນຢູ່ແຫຼະ ມັນບໍ່ເປັນ ປັນໃຫ້ລູກ ແລະແມ່ຢາກໄດ້ເຮືອນກັບດິນໃຫ້ເຂົາ. ໂດຍ ໂດຍ ໂດຍ. ແຕ່ເຮືອນເຈົ້າມີໄຟຟ້າບໍ່? ບໍ່ມີ ໄຟຟ້າ ບໍ່ໄດ້ເອົາໄຟຟ້າເຂົ້າບໍ່? ຢູ່ມືດໆເລີຍ. ຢູ່ມືດໆນີ້ແຫຼະລູກເອີຍ. ໂອ້ ແມ່ຕູ້ຢາກໄດ້ດິນຢາກໄດ້ເຮືອນ ອັນນີ້ກະ ແມ່ຫາບໍ່ໄດ້ກະຢ່າດອກ ເຖົ້າແລ້ວ ຄະແນນໄດ້ໃຫ້ລູກພຸ້ນ ເຂົາຍັງໜຸ່ມ. ໂດຍ. ອັນນີ້ ທາງນ້າບ່າວນີ້ກະ ເລື່ອງດິນເລື່ອງເຮືອນນີ້ກະ ນ້າບ່າວບໍ່ສາມາດເດີແມ່ຕູ້. ໂດຍ ອັນນີ້ກະຟັງເບິ່ງທາງຜູ້ໃຫຍ່ໃຈດີເພິ່ນເນາະ ແລ້ວກະວ່າຫຼັກໆກະເສື້ອຜ້າໃຫ້ຫຼານຊະເນາະ. ໂດຍ. ໂດຍ ຄັນມີເວລາຄ່ອຍມາຢາມໃໝ່ ແລ້ວຂ້ອຍຈຶ່ງຊື້ມາໃຫ້ເດີ. ໂດຍ. ທັງສອງນີ້. ໂດຍ. ມີແຕ່ວ່າມາລັດເອົາຢູ່ນີ້ເດີ. ໂດຍ. ເພາະວ່ານ້າບ່າວນີ້ບໍ່ໄດ້ເຂົ້າໄປພຸ້ນໃດ. ໂດຍ. ເພາະວ່ານ້າບ່າວກໍບໍ່ຢາກປະລົດ ເພາະວ່າຢູ່ກັນດານແດ່ ຢູ່ໃນປ່າໃນດົງ. ເຮືອນກໍບໍ່ເຫັນແລ້ວລູກເອີຍ ມື້ເຊົ້າມາ ແມ່ມານຳງົວ. ໂດຍ ໂດຍ. ແມ່ຕູ້ມີງົວຢູ່ບໍ່? ມີງົວ. ຈັກໂຕ? ງົວຫ້າຫົກໂຕ. ງົວກໍບໍ່ແມ່ນງົວແມ່ຕູ້ເອງ ງົວລູກສາວກົກ ແລ້ວກໍງົວລູກຊາຍ. ໂອ້ ໂດຍ ໂດຍ. ງົວເຖິກ. ເອົາໄປປະເນາະພີ່ນ້ອງເອີຍ ແຕ່ກະບາບກະບໍເນາະ. ຕອນນີ້ຄວາມຝັນນີ້ລະ ຢາກໄດ້ຫຍັງລູກ? ຢາກໄດ້ດິນເຮືອນ. ຢາກໄດ້ດິນເຮືອນ. ໂດຍ. ນີ້ລະບໍ່ໄດ້ມີດິນບໍ່? ບໍ່. ເຮືອນກໍບໍ່ມີບໍ່? ໂດຍ. ຄືຢາກໄດ້ສູງແທ້ລູກ. ເສື້ອຜ້າເດຊະ ບໍ່ຢາກໄດ້ບໍ່? ຢາກໄດ້ຢູ່. ຢາກໄດ້. ໂດຍ. ໂດຍ. ນີ້ລະ ເຈົ້າຍັງກິນນົມຢູ່ບໍ່ລູກ? ກິນບໍ່ນົມ ນົມປ໋ອງ ນົມຫຍັງກິນບໍ່? ຫຶ? ກິນນົມຫຍັງ ແມ່ບໍ່ເປັນເວົ້າ. ນົມເລັກຕາຊອຍເນາະ. ໂດຍ. ນົມແບບນັ້ນແຫຼະມັນກິນ ແຕ່ແມ່ມັນໄປຕຳອິດກະຊື້ນົມນັ້ນແຫຼະໃຫ້ມັນກິນ ມັນເມີດເງິນ 50 ລູກເອົາໃຫ້ ມັນບໍ່ມີ. ເງິນ 50 ພັນ. ໂດຍ. ໂດຍ ໂດຍ. ແມ່ວ່າບໍ່ມີໄດ້ເທົ່ານີ້. ໂອ້ ພີ່ນ້ອງເອີຍ ບ່າວແກ້ວກໍບໍ່ຈັກຊິວ່າແຫຼະ ປາກກໍບໍ່ອອກວ່າຊັ້ນຊະ ເພາະວ່າເບິ່ງນ້ອງໆນີ້ກໍໄດ້ ໂອ້ຍເນາະ ທັງຫຼານສອງຄົນນີ້ກໍໄດ້ ກໍບໍ່ມີເສື້ອຜ້າຊິນຸ່ງແຫຼະພີ່ນ້ອງເອີຍ. ອັນນີ້ກໍນຸ່ງແພຕະໂລະພີ່ນ້ອງ ຜູ້ນ້ອງນີ້ກໍໄດ້ ຍ່າງມາລັດນ້າບ່າວກີ້ນີ້ພີ່ນ້ອງເອີຍ. ຍ່າງມາລັດບ່າວແກ້ວວ່າຊັ້ນຊະ ກະ ບໍ່ມີໂສ້ງເສື້ອສີນຸ່ງວ່າຊັ້ນເນາະ. ມີແຕ່ຊຸດດຽວນີ້ນຸ່ງຕະຫຼອດບໍ່ລູກ? ໂດຍ. ນ້າບ່າວຊື້ມາໃຫ້ເອົາບໍ່? ເອົາ. ເອົາເນາະ. ກະຊິກະເບິ່ງເນາະ ຜູ້ນີ້ອາຍຸຈັກປີ? ຈັກແລ້ວ ແມ່ບໍ່ຈັກລູກເອີຍ. ບໍ່ຮູ້. ແຕ່ຜູ້ນີ້ກໍຍັງບໍ່ຈັກແຫຼະ ຈັກໃຫຍ່ຈັກປີ. ຄັນບໍ່ຮູ້ອາຍຸນີ້ກະ ແບບວ່ານ້າບ່າວນີ້ເຂົ້າໄປໃນຕະຫຼາດເນາະ ເພິ່ນຈະໄດ້ຖາມເນາະ ອາຍຸຈັກປີຈັກປີ. ແຕ່ວ່າຄັນນ້າບ່າວຊື້ມາໃຫ້ແລ້ວກະ ຄັນວ່າມັນໃຫຍ່ຫຍັງກະບໍ່ຕິຕິ? ໂດຍ. ບໍ່ຕິເນາະ. ເພາະວ່ານ້າບ່າວເຄີຍຊື້ໃຫ້ຈຸນ້ອງອີແດ່ ນ້ອງເຮືອຍ ນ້ອງເຮືອຍນະ ນ້າບ່າວປະມານບໍ່ໄດ້ ເພາະວ່າລາວນະຂົນສູງໃຫຍ່ແດ່ ແລ້ວກະເລີຍບໍ່ໄດ້ນຳໝູ່ຊະ. ໄດ້ຢູ່ ແຕ່ວ່ານຸ່ງບໍ່ໄດ້ ນ້າບ່າວຊື້ມາໃຫ້. ຂ້າບໍ່ຕິດອກ. ໂດຍ ໂດຍ. ອັນນີ້ກໍຂອງໝູ່ຖິ້ມໃຫ້ ຄືອີນ້ອຍອັນນີ້. ໂອ້ ໂດຍ ໂດຍ. ຂອງລູກອາມັນອັນນີ້. ໂດຍ. ໂອ້ ພີ່ນ້ອງເອີຍ ມືດແລ້ວບັດນີ້ ມືດແຮງ. ເອົາ ມີແຕ່ວ່າຈັ່ງຊີ້ຊະເນາະ ທາງນ້າບ່າວກໍບໍ່ໄດ້ມີເງິນເນາະ ມີແຕ່ວ່ານ້າບ່າວຊິເບິ່ງກ່ອນ ເງິນນ້າບ່າວຈັກມີເທົ່າໃດເນາະ ກະບໍ່ຮູ້ ມັນເບິດ. ນ້າບ່າວກະເນາະ ເຈົ້າບໍ່ໄດ້ໄປໂຮງຮຽນເນາະ ບໍ່ໄດ້ຮຽນ. ໂດຍ. ໄປເພິ່ນບໍ່ມີຜູ້ຍົວະນ້ອງນະແມ່ເຖົ້າ. ໂດຍ ໂດຍ. ເອົາເນາະ ພໍ່ແມ່ພີ່ນ້ອງ FC ເບິດທຸກໆທ່ານທີ່ຮັບເບິ່ງຮັບຊົມເນາະ ອັນນີ້ເປັນແມ່ນເຂດໃໝ່ເນາະພີ່ນ້ອງເນາະ ແຕ່ວ່າເພິ່ນໂທມາກະແຕ່ 11 ໂມງວ່າຊັ້ນຊະ ຈັກເພິ່ນເອົາເບີບ່າວແກ້ວມາແຕ່ໃສກໍບໍ່ຮູ້ເນາະພີ່ນ້ອງ ແຕ່ວ່າບ່າວແກ້ວກໍຕາມມາເລີຍ ແລ້ວກະແມ່ຕູ້ທາງຫຼານເພິ່ນນີ້ກະທຸກຍາກເນາະພີ່ນ້ອງ ຄືເພິ່ນວ່າ ກະທາງແມ່ຕູ້ເພິ່ນກະຮ້ອງໄຫ້ເນາະ ຢາກໃຫ້ມາເບິ່ງ ແລ້ວກະຄືເຫັນລະກີ້ນີ້ເພິ່ນກະຮ້ອງໄຫ້ ບ່າວແກ້ວກໍບໍ່ມີຄວາມສາມາດວ່າຊິຊ່ອຍເນາະພີ່ນ້ອງເອີຍ. ບ່າວແກ້ວມີຢູ່ເງິນ 50,000 ກີບເນາະ ນີ້ຕິດໂຕຂອງບ່າວແກ້ວເນາະພີ່ນ້ອງ ແຕ່ວ່າບ່າວແກ້ວຊິມອບໃຫ້ແມ່ຕູ້ເນາະ ເອົາໄວ້ຊື້ນົມໃຫ້ຫຼານນ້ອຍເນາະ ເພາະວ່າຫຼານນ້ອຍນີ້ຂາດນົມພີ່ນ້ອງເອີຍ ເພາະວ່າພໍ່ແມ່ເພິ່ນກະໄປຫາ ໄປຫາທຳງານ ມາໃຊ້ໜີ້ເລື່ອງດິນດອນນັ້ນແຫຼະ ເລື່ອງນາເນາະພີ່ນ້ອງເນາະ 20,000 ບາດວ່າຊັ້ນຊະເນາະ. ແລ້ວກະບ່າວແກ້ວກະມີເທົ່ານີ້ເນາະ ຊິມອບໃຫ້ເພິ່ນເນາະ ເອົາໄວ້ຊື້ນົມໃຫ້ຫຼານວ່າຊັ້ນຊະເນາະພີ່ນ້ອງ. ເອົ້າ ແມ່ຕູ້ ຂ້ອຍກະມີເທົ່ານີ້ເດີແມ່ຕູ້ເດີ ມີ ໂດຍ. ເອົາໄວ້ຊື້ນົມໃຫ້ຫຼານນີ້ເດີແມ່ຕູ້ເດີ. ໂດຍ. ໂດຍ ເອົ້າ ເອົ້າ ເອົ້າ. ໂດຍ ຮັ່ງໃຫ້ມີເດີລູກເອີຍ. ໂດຍ. ເຈົ້າໄປນຳລົດນຳຍົນກະໃຫ້ຕະຫຼອດປອດໄພ. ໂດຍ. ແມ່ກໍບໍ່ເປັນເວົ້າລູກເອີຍ ເວົ້າໄປຫຼາຍແມ່ກໍຢາກໄຫ້. ອໍ ໄຫ້ກໍບໍ່ເປັນຫຍັງເນາະແມ່ຕູ້. ອ້າວ ສາທຸເດີແມ່ຕູ້ເດີ. ສາທຸ. ມີຫຍັງກະ ໃຫ້ເຈົ້າລ່ຳເຈົ້າລວຍ. ໂດຍ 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 ໂດຍ. ພໍໄດ້ມາຊ່ວຍພວກທຸກພວກຍາກນີ້ແຫຼະ. ໂດຍ ໂດຍ. ມີຫຍັງກະມີແຕ່ວ່າເຈົ້າເດີເບິ່ງແຍງເດີ ບໍ່ໃຫ້ປະໃຫ້ຖິ້ມໃດຫຼານເຈົ້າເດີ. ໂດຍ. ມີຫຍັງກະມີແຕ່ວ່າຫາກົບຫາຂຽດຫຍັງບໍ່ຂາຍຕ່າງໆ ແລ້ວກະ ປູແຫຼະລູກເອີຍ. ໂດຍ ຂຸດກະປູຫຍັງລ້ຽງ ຂຸດກະປູ ໂດຍ ໜໍ່ໄມ້. ໂດຍ ມີໜ້ອຍກະກິນນຳກັນວ່າຊັ້ນຊະ. ໂດຍ. ທາງນ້າບ່າວກໍບໍ່ໄດ້ມີຫຍັງ ແລ້ວກະນ້າບ່າວມາຫາອີກ ຄັນວ່າມີເວລາມາຢາມໃໝ່ ນ້າບ່າວກະ ໂດຍ ຊິຊື້ເສື້ອຜ້າໃຫ້ເພິ່ນເນາະ. ໂດຍ ເນາະ. ໂດຍ. ມີຫຍັງກະນ້າບ່າວກະຊິກັບແລ້ວບັດນີ້ເນາະ ມັນຄ່ຳເນາະ. ໂດຍ ພີ່ນ້ອງເນາະ. ເອົາເນາະພີ່ນ້ອງ ຖືວ່າເຂດນີ້ກະຖືວ່າຄືພີ່ນ້ອງໄດ້ເຫັນໄດ້ ເບິ່ງເນາະພີ່ນ້ອງ ຖືວ່າທຸກຍາກອີ່ຫຼີນະ ຍາກຈົນເນາະ. ແລ້ວກະທາງບ່າວແກ້ວກໍວອນຂໍເນາະ ທາງຜູ້ໃຫຍ່ໃຈດີ ຖ້າວ່າຜ່ານເຫັນຄລິບນີ້ລະ ຂໍຊ່ວຍເຫຼືອໄປນຳກັນເນາະພີ່ນ້ອງເນາະ. ຖືວ່າບ່າວແກ້ວກະຫາກະມາເຫັນເນາະ ທາງບ່າວລີບອກວ່າໃຫ້ບ່າວແກ້ວມາສຳພາດກ່ອນເນາະ ວ່າຊັ້ນຊະເນາະພີ່ນ້ອງ. ແຕ່ວ່າຜ້າແພການນຸ່ງການຖືບໍ່ໄດ້ມີເລີຍພີ່ນ້ອງເອີຍ ທາງນີ້ນະ. ຕອນນີ້ກະຄ່ຳແລ້ວພີ່ນ້ອງເອີຍ ທາງບ່າວແກ້ວກະຂໍໂຕກັບໄປກ່ອນພີ່ນ້ອງເອີຍ. ໄຫ້ຫຍັງລູກ? ໂອ້ ໂອ້ ພີ່ນ້ອງ ໄຫ້ຫາແມ່ລະພີ່ນີ້ ມືດລະພີ່ນີ້. ບໍ່ເປັນຫຍັງອີ່ຫຼ້າ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້ເດີ ບໍ່ໄຫ້ ບໍ່ໄຫ້. ບໍ່ເປັນຫຍັງລູກ ບໍ່ໄຫ້ ບໍ່ໄຫ້ລູກ ບໍ່ໄຫ້ ບໍ່ໄຫ້ ບໍ່ມີ. ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງເດີພີ່ນ້ອງເດີ ຢ່າເຈັບຢ່າຈົນເດີ. ມີແຕ່ວ່າໃຜເຂົ້າມາເບິ່ງກະເບິ່ງເນາະພີ່ນ້ອງ ຖືວ່າຫຼານນ້ອຍເພິ່ນຄິດຮອດແມ່ແລ້ວພີ່ນ້ອງເອີຍ ຢາກກິນນົມວ່າຊັ້ນນະ ຮ້ອງໄຫ້ຢູ່. ໂດຍ ຄ່ຳແລ້ວກະໄຫ້ແລ້ວພີ່ນ້ອງເອີຍ. ທາງບ່າວແກ້ວກໍຂໍໂຕກັບກ່ອນເດີພີ່ນ້ອງເດີ ນີ້ ບາຍບາຍ. ແລ້ວເຮີ້ຍ ຢ່າໄຫ້.